ເງິນເຟີ້ລາວເດືອນກຸມພາເພີ່ມຂຶ້ນມາຢູ່ 6.2% ຈາກ 5.1% ໃນເດືອນມັງກອນ. ສະໜັບສະໜູນຂ່າວໂດຍ ເປັບຊີ. ອີງຕາມບົດລາຍງານອັດຕາເງິນເຟີ້ຂອງສູນສະຖິຕິແຫ່ງຊາດ ກະຊວງການເງິນໃຫ້ຮູ້ວ່າ ອັດຕາເງິນເຟີ້ຂອງ ສປປ ລາວ ເດືອນກຸມພາ 2026 ເພີ່ມຂຶ້ນຢູ່ໃນລະດັບ 6.2%, ເພີ່ມຂຶ້ນຈາກລະດັບ 5.1% ໃນເດືອນມັງກອນ. ພ້ອມກັນນັ້ນ, ເມື່ອສົມທຽບລະດັບການປ່ຽນແປງລາຄາສິນຄ້າກັບເດືອນຜ່ານມາ ແມ່ນເພີ່ມຂຶ້ນ 0.7%. ສະຫຼຸບລວມແລ້ວ, ສາເຫດທີ່ອັດຕາເງິນເຟີ້ໃນເດືອນກຸມພາ 2026 ເພີ່ມຂຶ້ນ, ຕົ້ນຕໍແມ່ນມາຈາກຄວາມຕ້ອງການພາຍໃນເພີ່ມຂຶ້ນ, ການເພີ່ມຂຶ້ນຂອງລາຄາພະລັງງານ, ໃນນັ້ນ ລາຄາພະລັງງານສາກົນເພີ່ມຂຶ້ນ 12.0%, ສ່ວນລາຄານ້ຳມັນເຊື້ອໄຟພາຍໃນປະເທດກໍເພີ່ມຂຶ້ນເຊັ່ນກັນ. ລາຄານ້ຳມັນກາຊວນເພີ່ມຂຶ້ນ 7.2%. ໃນນີ້, ໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມເພີ່ມຂຶ້ນ 24.3%. ໝວດຮັກສາສຸຂະພາບ ແລະ ຢາເພີ່ມຂຶ້ນ 13.0%. ໝວດການສຶກສາເພີ່ມຂຶ້ນ 11.7%. ໝວດເຫຼົ້າ ແລະ ຢາສູບເພີ່ມຂຶ້ນ 8.1%. ໝວດຮ້ານອາຫານ ແລະ ໂຮງແຮມເພີ່ມຂຶ້ນ 8.0%. ໝວດເຄື່ອງນຸ່ງຫົ່ມ ແລະ ເກີບເພີ່ມຂຶ້ນ 7.3%. ໝວດບັນເທີງ ແລະ ການພັກຜ່ອນເພີ່ມຂຶ້ນ 6.9%. ໝວດເຄື່ອງໃຊ້ໃນເຮືອນເພີ່ມຂຶ້ນ 6.3%. ໝວດສິນຄ້າ ແລະ ບໍລິການອື່ນໆ, ຕົ້ນຕໍແມ່ນລາຄາຄຳເພີ່ມຂຶ້ນ 37.0%. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.